FC ເພິ່ນແຊວມາວ່າ ຕັ້ງແຕ່ມາຢູ່ສະຫະລັດອາເມລິການີ້ ເບິ່ງຂາວຂຶ້ນ ເບິ່ງຕຸ້ຍຂຶ້ນ. ກະນັ້ນແຫຼະ ກະຍ້ອນພໍ່ຕາແມ່ນາຍນີ້ເຂົາເຈົ້າລ້ຽງດີຫັ້ນແຫຼະ. ຖ້ວຍຈານອີ່ຫຍັງກະບໍ່ໄດ້ລ້າງ ເຄື່ອງອີ່ຫຍັງກະບໍ່ໄດ້ຊັກ ນອນອີ່ມກິນສຳລານ. ອັນນີ້ແຫຼະ ຂ້ອຍຊິບໍ່ເວົ້າສອງຮອບແລ້ວ ເພາະວ່າເວົ້າບໍ່ຄ່ອງ. ໂຊກດີ ເພິ່ນວ່າ ລ້ຽງດີອີ່ຫຍັງວະ? ອໍ ກໍຄືເມື່ອວານນີ້ຂ້ອຍໄດ້ເຮັດຄລິບກ່ຽວກັບພໍ່ຕາແມ່ນາຍເພິ່ນແຕ່ງອາຫານໃຫ້ກິນນະ. ຄວາມຈິງແລ້ວເຂົາເຈົ້າເຮັດທຸກໆວັນຢຸດລະ ອັນນີ້ນະ ເຂົາເຈົ້າກໍຈະມີອາຫານເຫຼືອຢູ່ໃນຕູ້ເຢັນນີ້ເນາະ ກໍມີອາຫານໃຫ້ເຮົາກິນສອງສາມມື້ ບາງທີກໍກຸ້ມຮອດອາທິດ. ແລ້ວເວລາທີ່ເຮົາກິນເຂົ້ານີ້ ເຂົາເຈົ້າຫາຜາເອງ ແລ້ວເຂົາເຈົ້າກໍມ້ຽນໃຫ້ເອງ ເຂົາເຈົ້າກໍລ້າງໃຫ້ເອງເນາະ. ບາງທີແບບສອງເຖົ້າເຂົາເຈົ້າຢູ່ນະ ເຂົາເຈົ້າເຄີຍເຮັດແບບນັ້ນ ມັນເປັນແບບຮີດຄອງເຂົາເຈົ້າ ແລ້ວບາງທີເຮົາກໍຊ່ວຍໄດ້ ເຮົາກໍຊ່ວຍ ແຕ່ເຮົາມັນກໍຫຍຸ້ງກັບສອງຄົນນັ້ນເດ້ ມາຢາກັບເອວາກໍປວດຫົວລະ ຍັງຊິມາລ້າງຖ້ວຍເນາະ. ແຕ່ຖ້າມີເວລາ ມາຢາຫົວ ຫົວອັນໃດມາຢາ? ໂອ້ຍເນາະ ບາງທີເຮົາມີເວລາເຮົາກໍຊ່ວຍເຂົາເຈົ້າ ບໍ່ແມ່ນວ່າເຮົາຊິມານອນອີຫຼາກອີເຫຼືອຄືຕົວໝູນີ້ເນາະ ກິນແລ້ວກໍນອນ ນອນແລ້ວກໍກິນ ຈົນຕຸ້ຍຈົນຂາວແບບນີ້ນີ້ນະ ບໍ່ແມ່ນແນວນັ້ນເນາະ. ຄືຕຸ້ຍຂາວແບບນີ້ເນຍ ຄືບໍ່ມີເວລາອອກກຳລັງກາຍນະ ບໍ່ໄດ້ອອກໄປນອກເດ້ ບໍ່ໄດ້ໄປແລ່ນເຕະບານ ບໍ່ໄດ້ອອກກຳລັງກາຍນຳເພິ່ນເດ້ ເມົາສອງຄົນນີ້ກໍຫຍຸ້ງພໍແລ້ວລະ ເຍີະມາຢາ. ແນວນີ້ທຸກຄົນຢ່າກວມລວມໄປໝົດທຸກເລື່ອງເນາະທຸກຄົນເນາະ. ຄືເມື່ອວານນີ້ຂ້ອຍເຮັດຄລິບເນຍ ຖືວ່າເປັນການຍ້ອງຍໍພໍ່ຕາກັບແມ່ນາຍຊະ ເລື່ອງແຕ່ງກິນພໍເນາະ ແຕ່ເລື່ອງອື່ນຢ່າກວມລວມເນາະ ເພາະວ່າມັນບໍ່ແມ່ນແນວນັ້ນ. ຄືຂ້ອຍກໍເຮັດຄລິບຢູ່ຕະຫຼອດວ່າຄ່ານ້ຳຄ່າໄຟ ຫຼືວ່າຄ່າທີ່ຢູ່ອາໄສເນຍ ຢູ່ຟຣີ ບໍ່ໄດ້ຈ່າຍນະ ບໍ່ຄືຢູ່ກັບບ້ານເຮົາ. ແຕ່ເລື່ອງຕະຫຼາດຕະຫຼີ ເລື່ອງງົບປະມານອີ່ຫຍັງ ເຮົາກໍໃຊ້ຈົກເງິນຢູ່ຖົງໂຕເອງນີ້ແຫຼະ ອອກໄປຈ່າຍຕະຫຼາດ ອອກໄປຊື້ອາຫານມານີ້ ສ່ວນຫຼາຍເຮົາກໍຊື້ອາຫານມາກິນເອງ. ແຕ່ເລື່ອງແບບເຮືອນຊານບ້ານຊ່ອງນີ້ ກໍຍັງເປັນເຮືອນຂອງພໍ່ຕາກັບແມ່ນາຍຄືເກົ່າຫັ້ນແຫຼະ. ເຮົາບໍ່ສາມາດເວົ້າໄດ້ວ່າເຮືອນຂອງພໍ່ຕາແມ່ນາຍກໍຄືເຮືອນເຮົາ ກໍຄືເຮືອນຂອງລູກເຂີຍນີ້ ໂອ້ຍ ຢ່າໄປເວົ້າເດັດຂາດໄດ໋ທຸກຄົນ. ຂະໜາດລູກຂອງເຂົາເຈົ້ານີ້ ເຂົາເຈົ້າກໍຍັງບໍ່ສາມາດວ່າໄດ້ວ່າເປັນເຮືອນຂອງເຂົາເຈົ້າເນາະ. ກ່ອນທີ່ເຮົາຈະເຮັດອັນໃດ ຊິຍ້າຍອັນໃດ ຊິຍ້າຍໂຖດອກໄມ້ ຍ້າຍໂຕະ ຍ້າຍຕັ່ງອັນໃດ ເຮົາຕ້ອງໄດ້ຂໍຄຳອະນຸຍາດຈາກພໍ່ຕາແມ່ນາຍກ່ອນໄດ໋ ວ່ານັ້ນບໍ່ໄດ້ໄດ໋ ເຮັດຕາມລຳພັງໃຈນີ້ບໍ່ໄດ້ໄດ໋. ຂ້ອຍຍັງຢືນຢັນຄຳເດີມວ່າເນຍ ບໍ່ແມ່ນເຮືອນຂ້ອຍນະ ຂ້ອຍຊິເຮັດຕາມອຳເພີໃຈບໍ່ໄດ້ເດັດຂາດ. ຄຳສຸພາສິດບູຮານເຂົາເຈົ້າກໍຍັງວ່າໄວ້ເດ້ ຄັບທີ່ຢູ່ຍາກ ຄັບໃຈຢູ່ງ່າຍ. ເຮີ້ຍ ບໍ່ແມ່ນ ຄັບທີ່ຢູ່ງ່າຍ ແມ່ນລະ ຄັບທີ່ຢູ່ງ່າຍ ຄັບໃຈຢູ່ຍາກ. ນີ້ເດ້ ອັນອາໄສຢູ່ເຮືອນຂອງເຂົາເຈົ້າ ອັນວ່າສະບາຍ ຝັນ.